ໜຶ່ງ ໄວໆ ໜຶ່ງ ສອງ ສາມ. ໂຊກດີເດ້ ຈ້າ. ໄວໜ້າແດງເລີຍ ໄວ. ໂອ້ ມັນໜັກເລີຍວ່າຕິລະ. ໄຂ່ ໝາກພິກແຫ້ງ ເກືອກໍມີ. ເກືອ ແປ້ງນົວ. ກຸບ. ມາເດີພີ່ນ້ອງເດີ ກິນເຂົ້ານຳກັນເດີ. ໄດ້ອາຫານດີມື້ນີ້. ມາ ມາ. ເຈົ້າ ລຸຍໆ ຫຳລຸຍ. ໄດ້ແລ້ວ ໄດ້ແລ້ວ. ເຮີ້ຍ ມັນມາຄືຈ້ຳແຕ່ແຈ່ວ ກິນແນ່. ກິນ ກິນເບິດເທົ່າໃດ ກິນ ກິນ ກິນ. ບ່າວມັກກິນໜໍ່ໄມ້ບໍ່? ຮະ? ບ່າວກິນໜໍ່ໄມ້. ໜໍ່ໄມ້ກໍກິນ ກິນກໍກິນ. ແຕ່ຕອນນັ້ນເຮົາເຮັດໃສ່ຈຸ ໃສ່ຈຸຫຍັງກໍບໍ່ແມ່ນໃສ່ຈຸ ອັນນັ້ນ ແຈ່ວຮ້ອນບໍ່ ເຮັດຫຍັງ ຊີ້ນຈຸ່ມ ຊີ້ນຈຸ່ມຄວາຍ. ຈຸ່ມຄວາຍ. ພີ່ນ້ອງ ບ່າວລີມາແວະເຮືອນນ້ອງໄຊເນາະ ເຮືອນນ້ອງສາວ ພີ່ນ້ອງ ມາແວະຫຼົບຝົນ ຝົນຕົກແຮງ ໂອ້ຍ ຫາກະເຊົາ ນີ້ ນ້ຳໄຫຼລາດຟ້າ ຟ້າ ໂຮມໄດ້ກິນນີ້ພັງໂລດ ພີ່ນ້ອງເອີຍ. ໂອ້ ໄດ້ແລ້ວ ມາແລ້ວ ເພິ່ນຊິເຮັດແນວກິນສູ່ກິນວ່າຊັ້ນ. ໂອ້ຍ ພີ່ນ້ອງເອີຍເນາະ ເພິ່ນຊິປີ້ງຊີ້ນສູ່ກິນບໍ່ ແນວໃດ? ຊີ້ນຄວາຍ ຫາສາວດາວ. ໂອ້ຍຢາ ເທົ່າໃດອັນນີ້? 100,000. 100,000 ກໍພໍຊື້ຢູ່ໃດ໋ ຄືຫຼາຍແທ້ວະ. 150,000. ປະມານນັ້ນ. ໂອ້ ຄັນ 100,000 ພໍຊື້ຢູ່. 150,000 ຕິ. ເຮົາຝາກບໍ່ທັນຊື້. ນັ້ນນະ ໂອ້ຍເນາະ. ເພິ່ນຂາຍເອງ. ບອກວ່າບໍ່ເຮັດກະຢ່າ ລາວກໍຍັງຊິເຮັດໄດ໋ພີ່ນ້ອງເອີຍ. ລາວຈະເຮັດຕ້ອນຮັບວ່າຊັ້ນ. ປີ້ງກ່ອນ ກິນເຂົ້າກິນນ້ຳກ່ອນ. ບ່າວຍັງບໍ່ທັນກິນເຂົ້າບໍ່? ຝົນລິນ ຍັງຢູ່ ຍັງຢູ່. ໂອເຄເລີຍ. ບໍ່ຕ້ອງເຮັດຫຼາຍເດີ. ສະບາຍດີ. ຄືວ່າໄດ້ກິນນຳກັນບໍ່? ເຈົ້າກໍຊິກິນບໍ່? ກິນນຳກັນ. ກິນນຳກັນ ກິນນຳກັນ. ໂອ້ຍ ຄວາຍຕາຍບໍ່ ຫຼືຈັ່ງໃດ? ເຂົາຜ່າ. ເພິ່ນຕັ້ງລົ້ມນີ້. ໂດຍ. ຢ້ານເພິ່ນລ້ຽງບໍ່ໄຫວຕິ. ບໍ່ ຕົກພູດຂາຍບັດນີ້. ຝົນຕົກແທ້ຕົກວ່າ ຟ້າແຕກຍາວໆ ກີ້ນີ້ພີ່ນ້ອງເອີຍ. ຟ້າຜ່າ ຟ້າຜ່າພ້ອມໄດ໋. ໂອ້ ຄືນນີ້ແຮງອີ່ຫຼີເດ້ ຟ້າຜ່າ. ປິດໂທລະສັບໄວ້ເດີ. ໄປນອນຢູ່ເຮືອນເຂົາເພັດນະ. ຕົກໃຈ. ອັນຕະລາຍ. ຂ້ອຍນອນແບບນີ້ຕະຫຼອດ. ຂ້ອຍນອນບໍ່ຫຼັບເລີຍເຮືອນລາວ. ເຮືອນເຮົາເກົ່ານັ້ນ ມັນຄືຊິລົມພັດລົມພັດມາແບບວິວ ວິວ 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 ວິວ. ຄືວ່າ ອັນນັ້ນເລີຍ ປະມານ 200,000 ຄືແບບນີ້ ແບບນີ້ ແບບນີ້ເລີຍ. ມັນສັ່ນເລີຍເຮືອນນະ. ອໍ ມັນແຮງປານນັ້ນບໍ່? ແມ່ນ ເຮືອນມັນໃກ້ຊິລົ້ມເດ້. ບໍ່? ຂ້ອຍກໍເລີຍຢ້ານມັນປີດ ປີດ ປີດ ລົ້ມເລີຍ. ແຕ່ວ່າຢູ່ເຊໂປນຄືວ່າທຳມະດາຢູ່. ທຳມະດາແຫຼະ ແຕ່ວ່າຢູ່ອັນນັ້ນ ເຮືອນເລີຍ. ສະບາຍດີເຈົ້າ. ນີ້ ໃຫ້ເບົາລີ ຂໍຄວາມຊ່ວຍເຫຼືອເບົາລີ ໃຫ້ຊ່ອຍແກ່ເຂົ້າເລີຍ ຂຶ້ນເທິງພຸ້ນລະ. ໄດ້ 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 ບໍ່ມີບັນຫາ. ເພາະວ່າຈະແກ່ລົດຈັກຢູ່ ວ່າເຫັນເບົາລີມາພໍດີລະ. ຂຶ້ນໄປໃຫ້ໃຜນະ? ໃຫ້ພຸ້ນລະ ຢູ່ເທິງພຸ້ນລະ. ໂອເຄ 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 ຜູ້ໂຊກດີບໍ່? ໂດຍ. ໂອເຄ ໂອເຄ ມັນຊິບໍ່ປຽກບໍ່ຮື? ບໍ່ປຽກດອກ. ກໍພາເທນະ. ໂອ້ ມັນກໍ ເອົາຈັ່ງມາ ຜູ້ໂຊກດີ 2 ລ້ານປາຍ. ເພິ່ນຊື້ຊ່ອຍບໍ່? ໂດຍ. ຊື້ໃນຮ້ານນີ້. ໂດຍ. ໄດ້ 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 ບໍ່ຍາກ ເພາະວ່າຊິຂຶ້ນພຸ້ນຢູ່ແລ້ວ. ແກ່ໄປໃຫ້ ເລີຍ ມີໝົດໃນຮ້ານ ມີກັນໝົດເລີຍ. ໂດຍ. ອ້າວ ຄັກໆໆໆ. ມີປາກະປ໋ອງແດ່. ໂອ້ ວ່າໄວ້ເອັນກີປ້າ. ທາງເຮົາກະໂລ່ງໆແລ້ວນີ້. ກັນທີ່ຊ່ອງທີ່ທ່ຽງ ທ່ຽງໄປ ທ່ຽງກໍມີນຳ. ລາວຊິຍ່າງອັນນີ້ສູ່ກິນພີ່ນ້ອງ. ມາລ້າງກ່ອນລູກ ໄປລ້າງ ລ້າງກ່ອນເດີ. ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ເຈົ້າກິນນ້ຳກ່ອນ. ຄວັນກຸບໆ. ເຕົານີ້ກໍຄັກ ໃຫ້ກວ່າເຕົາເຮັດຂາຍ ໃຫ້ກວ່າເຕົາຍ່າງ ອັນເພິ່ນຍ່າງຈາມເອັນນີ້ຍັງຂາຍຫັ້ນນະ ພີ່ນ້ອງເອີຍ ເຕົາລາວກໍໄດ້. ເຮົາກໍເຮັດຈາມເອັນ. ເຄີຍເຮັດບໍ່? ສະເພາະຫັ້ນແຫຼະຊະ ເປັນຄວັນກຸ້ມໆ. ເອົາຄຽງມາລະ. ໂອ້ຍ ໄດ້ແລ້ວ ເອົາໃຫ້ M100 ທັງ M100 ທັງນ້ຳ ຝົນ. ສະບາຍດີລະ ສະບາຍດີລູກ. ນ້ອງໄວ ເປັນໄດ້ມືເຈົ້າໄຄແລ້ວບໍ່? ເຊົາແລ້ວບໍ່? ຢ່ານະເວີຍ ໄດ້ແລ້ວ ໄດ້ແລ້ວ ບໍ່ມີບັນຫາ. ຝົນຕົກພີ່ນ້ອງເອີຍ ທາງນີ້ຝົນຕົກແຮງອີ່ຫຼີໂລເດ້. ຢູ່ເມືອງເຊໂປນເດີພີ່ນ້ອງເດີ ຝົນຕົກແບບວ່າພິລຶກພິລື ດີແຕ່ວ່າມັນກະຕົກບໍ່ດົນປານໃດ ແຕ່ວ່າກະຕົກນະ ແຮງນະ ໜັກໜ່ວງພໍສົມຄວນຢູ່ ລະເບີດລະບຶ້ມຢູ່ນີ້ກະຫຶມໆ. ຕັດພາບມາບັດນີ້ຫ້ອຍໆ ພີ່ນ້ອງເອີຍ ຄວັນກຸບໆ. ເຈົ້າ ແລ້ວລະບໍ່? ໂດຍ ລຽບຮ້ອຍພີ່ນ້ອງເອີຍເນາະ. ເອົາ ເຜີແປັບໜຶ່ງ. ເອົາ ສະບາຍດີ. ໂດຍໆ ສະບາຍດີອີກເທື່ອໜຶ່ງ. ກໍຢູ່ວ່າ ເອົາຂຶ້ນເລີຍບໍ່ຫຳ? ແລ້ວແຕ່. ກິນເຂົ້າກ່ອນ. ເອົາຂຶ້ນເລີຍກໍໄດ້. ກິນແລ້ວ ຕອນລາວດຸ ກິນ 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 ກິນນຳກັນຫັ້ນແຫຼະ ມັນກໍໄດ້. ກ້ວຍ ນີ້ນ້ອງເອີຍ. ເອົາ ໂອເຄ ນັ່ງລົງ ນັ່ງລົງບາດນີ້. ເຂົ້າໄຮ່ໄດ້ ເຮົາກິນໄດ້. ໂອ້ ໄດ້ຄືກັນ ໄດ້ເບິດ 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 ບໍ່ມີບັນຫາ. ວ່າເຂົ້າຕະຫຼາດ ມີເຂົ້າໄຮ່. ໂອເຄ ມາພີ່ນ້ອງມາ. ເອົາ ມາ ມາກິນເຂົ້ານຳພໍ່ນ້ອງໄຊ ເພິ່ນເຮັດຕ້ອນຮັບ. ໂອ້ຍ ເບິ່ງເອົານີ້ລົງກ່ອນ. ກັນເລີຍ. ມາເດີ ມາເດີພີ່ນ້ອງເດີ ກິນເຂົ້ານຳກັນເດີ. ໄດ້ອາຫານດີມື້ນີ້. ມາ ມາ ເຈົ້າ ລຸຍໆ ຫຳລຸຍ. ໃຫ້ນ້ອງໄຊໄປໃສແລ້ວ ເອົານ້ຳລ້າງມື. ທາງນີ້ປັ້ນແຫຼະ ທາງນີ້. ເກັບເຂົ້າປະຢູ່ນຳບໍ່ເລີຍ. ກໍໄປຢ້ຽມນ້ອງເພັດມາ ວ່າກໍແບບໄປຢ້ຽມເພິ່ນກິນ ຢູ່ເຮືອນຄົວໝ່ອງນ້ອງໄຊຫັ້ນ. ຝົນຕົກຟ້າລົງນີ້ຄືຊິລຳບາກເຕີບລະ. ຊຶດຊັດ ຊຶດຊັດແລ້ວ. ນອນແລ້ວຫັ້ນເນາະ ນ້ອຍເພິ່ນ. ເຮືອນໃໝ່ເປັນຈັ່ງໃດ ບໍ່ໄດ້ຮົ່ວບໍ່? ເນາະ ໄດ້ ແລ້ວເອົາກິນແຫຼະ. ຂອບໃຈ ບໍ່ ເຮົາເອົາໄວ້ຕອນຢາ. ມານັ່ງລົງ ນັ່ງລົງ. ບໍ່ໄດ້ຮົ່ວເນາະ. ໂອເຄຢູ່ເນາະ. ໂດຍ ໂອເຄ ໄຄ. ໂອ້ ຄືນນີ້ຝົນຕົກແຮງອີ່ຫຼີ. ປ້າລຸງ ກິນເຂົ້ານຳກັນເດີ. ເອົາມາ ມາ ພີ່ນ້ອງ. ກິນໄດ້ບໍ່ເລີຍ? ກິນ ກິນ ກິນນະ. ພໍໄປພໍມາຢູ່ບໍ່ ຮ້ານຄ້າເຮົາກໍ? ພໍໄດ້ຂາຍຢູ່ບໍ່? ນ້ອຍລັກກິນແດ່ຂະໜົມ ແນວມັນແຫຼະ ຍັງໄຄກວ່າໄປຊື້ເພິ່ນ. ໂດຍ ແມ່ນ ຂ້ອຍກໍເດັກນ້ອຍຄືກັນນະ. ຄັນວ່າເຮົາບໍ່ຂາຍ ເຮົາກໍໄປຊື້ຢູ່ແລ້ວຫັ້ນນະ. ແມ່ນ. ຢ່າໃຫ້ລູກຫຼານກິນ ແຕ່ວ່າຄັນຂາຍໜ້ອຍກໍມັນບໍ່ໄດ້ ບໍ່ໄດ້ກຳໄລແລ້ວ. ຄືຮ້ານເບົາຕຽງຄືກັນ ຕຽງກໍເປີດຮ້ານຢູ່ບ້ານເດ້. ໂດຍ. ຄັນວ່າມີຜູ້ໃຈດີເພິ່ນຊ່ອຍຊື້ໄປແຈກຄົນ ແຈກເຂົ້າແຈກຄົນ ກໍໄດ້ແດ່ຫັ້ນນະ ແບບນັ້ນກໍທຳມະດາແດ່. ແຕ່ວ່າອາໄສຄົນຊື້ M100 ເທື່ອລະຂວດສອງຂວດ ບໍ່ໄດ້ຫຍັງດອກ. ໂດຍ. ບໍ່ພໍໄດ້. ໄລ່ແມງວັນກວ່າ 10 ເທື່ອຍັງຊິກ່ອນ. ອັນນີ້ກະແມ່ຜູ້ໃຫຍ່ເພິ່ນອຸດໜູນ ແລ້ວກໍທາງເບົາລີແດ່. ເບົາລີຂຶ້ນມາກະອຸດໜູນຮ້ານຄ້າ. ອຸດໜູນຊ່ຳຊ່ອຍໄດ້ຫັ້ນແຫຼະ ເບົາລີກໍໄດ້. ໂດຍ. ກໍມີຜູ້ເພິ່ນຊ່ອຍກໍຫຼາຍແດ່ ກັນເງິນຕົວເອງກໍຊ່ຳຊ່ອຍຫັ້ນແຫຼະ ເທື່ອແສນສອງແສນໄປ ຊ່ຳຊ່ອຍໄປ. ກໍຫາເລີ່ມ ໂອ້ ຕົກກະດູກ ຕົກກະ ກິນຜູ້ດຽວໄປຫ້ອງເດ້ແບບນີ້ ມີແມງວັນ ເບິ່ງແມງວັນ. ຢ່າແຫຼະ. ເພິ່ນຫຼາຍກວ່າຫຼາຍເທື່ອ. ບໍ່ ຂ້ອຍທຳກິນຜູ້ດຽວ ຂ້ອຍຊິຈັບໄປໆມາໆ. ທຳມະຊາດນະ. ສະບາຍດີປ້າລຸງກ່ອນ. ກຳລັງຕື່ນນອນ. ກິນເຂົ້າໄປ ສະບາຍດີກ່ອນ. ຍັງຈະມື້ກຳພໍເລີຍ. ກະຢູ່ໄປເລື້ອຍໆກ່ອນ ບໍ່ທັນຈັກເຮົາກໍໄດ້. ໃຫ້ກັບມາໄດ້ສອງຄືນນີ້ ສາມມື້ແລງ. ແບບ ໃສ່ເຂົ້າແດ່ ນຳປະ ສຸກເຈົ້າ. ຍັງ ຕື່ນລະ ຍັງຢູ່ ຍັງຢູ່ ກິນນຳໄປເລີຍ. ໄດ້ແລ້ວ ໄດ້ແລ້ວ. ເຮີ້ຍ ມັນເອົາຄືຈ້ຳແຕ່ແຈ່ວກິນແນ່. ກິນ ກິນເບິດເທົ່າໃດ ກິນ ກິນ ກິນ. ບ່າວມັກກິນໜໍ່ໄມ້ບໍ່? ຮະ? ບ່າວກິນໜໍ່ໄມ້. ໜໍ່ໄມ້ກໍກິນ ຊີ້ນກໍກິນ. ຄືຕອນນັ້ນເຮົາເຮັດໃສ່ຈຸ ໃສ່ຈຸຫຍັງກໍບໍ່ແມ່ນໃສ່ຈຸ ອັນນັ້ນ ແຈ່ວຮ້ອນບໍ່ ເຮັດຫຍັງກໍ ຊີ້ນຈຸ່ມ ຊີ້ນຈຸ່ມຄວາຍ. ຈຸ່ມຄວາຍ ກິນກັບບ່າວຕຽງ. ກິນກັບບ່າວຕຽງ. ມາໄດ້ ຈຸ່ມ ມາໄວ້ນະຮະ ຈຸ່ມຄວາຍ. ເພິ່ນວ່າເຮົາກໍບໍ່ເຄີຍຄືກັນເພິ່ນວ່າ. ເຮົາກໍຄັ້ງແລກ. ເອົາເບິ່ງກ້ອງກ່ອນ ເອົາເບິ່ງກ້ອງກ່ອນ ຈຸ່ມ ໄດ້ຢູ່ ໄດ້ຢູ່. ໃຫ້ເຫັນນ້ອງສາວ. ຄັນຈຸ່ມສຸກກໍໄດ້ຢູ່ ຈຸ່ມດິບກໍຢາກຍອມຄືກັນ. ເອົາຕ້ອນຮັບພີ່ນ້ອງ ມີທັງ M100 ມີທັງນ້ຳ ນ້ຳເປົ່າ ທັງ M100 ພໍກັດມາພິກເຜັດແລ້ວບັດນີ້. ຄ່າໄຟແພງບໍ່? ແພງ. ຄ່າເປີດຮ້ານຄ້ານີ້. ແມ່ນ. ເດືອນເທົ່າໃດ? ເກືອບ 300,000. ໂອ້ ເດືອນນີ້ເກືອບ 300,000. 289. 300,000 ຊະ. ແມ່ນ. ໄປວ່າຈີກແລ້ວບໍ່? ເຮົາກໍບໍ່ຮູ້ຄືກັນ ເພາະວ່າຢູ່ນີ້ມັນຈ່າຍຄ່າໄຟ. ເມຍຈ່າຍບໍ່? ແມ່ນ. ຄ່າໄຟຄ່ານ້ຳບໍ່ຮູ້. ຈ່າຍກໍເງິນນີ້ລະ ເງິນຮ້ານ. ຄິດວ່າຍັງເກັບແລ້ວເນາະ ເພິ່ນເກັບແລ້ວເນາະ. ເກັບແລ້ວ. ຕະກີ້ເທົ່າໃດ ຄ່າບໍ່ທັນເປີດຮ້ານ? ປະມານ 100,000. ບໍ່ຮອດ. ບໍ່ຮອດຄັບ. ຮອດ ຮອດ. ບາງເທື່ອກໍ 800 890 ປະມານນີ້ຫັ້ນນະ 850 ບາງເທື່ອກໍແສນປາຍ. ເພາະວ່າເຮົາໃສ່ນ້ຳນັ້ນເດ້. ນ້ຳນີ້ມັນແຮງ. ຄືວ່າ ນ້ຳກັບປາປາເນາະ ເຈົ້າເນາະ. ທາງບ້ານບໍລີເພິ່ນໃຊ້ນ້ຳບາດານ. ບໍ່ ເຮົາບໍ່ແມ່ນນ້ຳປະປາ. ກໍນ້ຳ ກໍອັນດຽວກັນນີ້ລະວະ. ນ້ຳສ້າງ. ກໍໃຊ້ໄຟຄືກັນນັ້ນແຫຼະ. ໂດຍ ແມ່ນ. ລືມໄປ. ໂດຍ. ອັນດຽວກັນ. ແຕ່ເປຍດົກມັນເປຍຢາອັນນັ້ນນະ ທິວອັນຕໍ່ເຕັມປວນເຕະຄືບໍ່ ເນາະ ມັນເປຍຢາອັນກັບໝາຍ ຕອນນັ້ນ ມີຕູ້ແຊ່. ຕູ້ເຢັນ ຍັງບໍ່ມີຕູ້ໂຊເດ້. ຄັນມີຕູ້ໂຊແບບວ່າໂຊ M100 ອີ່ຫຍັງຫັ້ນນະ ເປັນຕູ້ຈະໃສ່ ກໍແຮງເພີ່ມຂຶ້ນອີກຕອນນັ້ນກໍ ເຮົາກໍຢາກໄດ້ຢູ່ຕູ້ຕົວນັ້ນ. ແພງບໍ່ຕົວນັ້ນ? 6 ລ້ານເນາະ. ເອີ ປະມານ 10,000 ເນາະ ປະມານ 10,000 ບາດ. ໄປຄົນກັນຍາກເອົາ. ເອີ ແມ່ນແຫຼະ ໄປຄົນມາ ຈົກເອົາຢູ່ລຸ່ມພຸ້ນຕິ ບາງທີຕິ. ເອີ ຕູ້ຕົວນັ້ນກໍສະບາຍໜ້ອຍໜຶ່ງເນາະ. ເອີ ມັນເຫັນແຈ້ງເດ້. ຕັ້ງລຽງກັນເລີຍເດ້. ໂດຍ ເອົາ ຄ່ອຍໄປນີ້ແຫຼະ. ເອີ ຄ່ອຍຂະຫຍາຍອອກ. ໂດຍ. ຄ່າໄຟໃນເຮືອນເບົາລີ ຂະໜາດວ່າບໍ່ໄດ້ຄ້າຂາຍນີ້ກໍເປັນ 900,000 ພຸ້ນໄດ໋ ເຮືອນເຮົານະ. ໂອ້ ໂອ້ ມີແອແດ່ເພິ່ນ ມີແອຕົວໜຶ່ງ ໃສ່ ເຄື່ອງຊັກຜ້າຕົວໜຶ່ງ ຕູ້ເຢັນໃບໜຶ່ງ ແຄ່ນັ້ນແຫຼະ ພັດລົມ. ແຕ່ວ່າແອຊ່ວງນີ້ມັນຮ້ອນເດ້ ເປີດແອຕະຫຼອດ ແລ້ວມັນເປືອງ. ກິນໄດ້ບໍ່ນີ້? ກິນ ກິນ ກິນຢູ່. ເອີ ມັນເປືອງແຫຼະ ມັນກໍໜັກຢູ່ພີ່ນ້ອງເອີຍ. ຂາຍນົກກັບເອົາມາແລ້ວກໍ ອ່ະ ໄດ້ລະ ໄດ້ລະ ຢູ່ດີມີແຮງ ອີ່ມມັນ ຂໍກິນ M100 ກ່ອນ ໄດ້ແລ້ວ ກິນ M100 ບາດນີ້ ຄັກໆ. ບໍ່ແມ່ນລະເບົາເກງໃຈເຮົາບໍ່? ຈັກໜ່ອຍກໍຂຶ້ນໄປ ໄປພຸ້ນ ໄປພຸ້ນລະວະ ກະດັບພຸ້ນລະວະ. ໂດຍ. ບໍ່ ບໍ່ເລື່ອງພຸ້ນແຫຼະ ແຕ່ບໍ່ແມ່ນ ບໍ່ຮອດບໍ່? ມີເຊີໄພອີກນີ້. ດຽວເອົາໝີ່ ຍັງຢູ່ບໍ່? ເອົາໝີ່ໃຫ້ລາວບ່າວນີ້ເດີ ຈັກແກັດຈັກໃດ ໄດ້ຕິດລົດໄປ. ຍັງຈະມີໄທ ຈະມີໝີ່ຫວຽດ ໝີ່ຫວຽດໝົດລະ ໝົດເລີຍ ໝີ່ຫວຽດ. ມັນຍັງຈະມີໄທ. ມັນນັ້ນເດ້ ອັນນັ້ນມັນຍັງຫັ້ນນະ. ຕົວນັ້ນຍັງຊິ ຂອງຈອງ ຈອງແລ້ວ ຈອງຄືກັນ. ໂດຍ. ບໍ່ມີໄທກໍໄດ້ ບໍ່ເປັນຫຍັງ. ໂດຍ. ມີໄທໄປ ໝີ່ໄທມັນແພງເດ້ ແພງ ແຕ່ກໍຍອມຮັບວ່າຄຸນນະພາບເພິ່ນດີ. ແຊບ. ແຊບ ໝີ່ຫວຽດມັນຖືກ ແຕ່ວ່າກໍສົມລາຄາເພິ່ນຫັ້ນແຫຼະ. ບໍ່ ແຊບຄືກັນໝົດ. ແລ້ວແຕ່ຜູ້ມັກເນາະ. ສູ້ໝີ່ໄທບໍ່ໄດ້ດອກ. ແນວແຫຼະ ແນວ ຄືກັນ ໄດ້ລະ ໄດ້ລະ. ເອົາ ມີງົບໄທ ຕາມງົບເນາະ. ມັນດັງລະເລື່ອງດຽວ. ຕາມງົບ ເອົາໃຫ້ລາວບ່າວແກັດໜຶ່ງກໍໄດ້ເດີ ໝີ່ໄທໃຫ້ເດີ. ໂດຍ. ມີແກັດໜຶ່ງ ແລ້ວກໍເອົາຂະໜົມກໍໄດ້ລະ ຂະໜົມອັນນະ ຂະໜົມເປັນສົບນະ ອັນເປັນຖົງນະ ຖົງລະ 5,000 ນະ. ເອົາສົບໜຶ່ງກໍໄດ້ ແຄ່ນັ້ນແຫຼະ ເອົາສອງຢ່າງແຄ່ນັ້ນແຫຼະ. ກິນນະ ກິນນະ. ອີ່ມ ອີ່ມ ອີ່ມບາດນີ້. ໄດ້ບໍ່ລີ ກິນນະ. ໄດ້ແລ້ວ ໄດ້ແລ້ວ ໂອເຄ ໄປ ມີແຕ່ຫາມເຂົ້າຂຶ້ນລົດແລ້ວແຫຼະ. ໄປ ໄປ. ລຸຍ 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 ພໍແລ້ວ ຂອບໃຈຫຼາຍໆ ອີ່ມແລ້ວບາດນີ້ ລຸຍເລີຍ ລຸຍເລີຍ. ທາງພໍ່ນ້ອງໄຊເພິ່ນຫາ ຊິແກ່ເຂົ້າຂຶ້ນໄປໃຫ້ພີ່ນ້ອງ. ອັນນີ້ຂອງນ້າບ່າວບໍ່? ເອີ ໂອເຄ ໂອເຄ ເບິ່ງ ຢ່າມັນປົນກັນ ເອົາມາພີ້ເຮົາກໍໄດ້ນະ ເຂົ້າໃນພີ້ເຮົາກໍໄດ້ມາ. ໂອເຄ ຖິ້ມໄວ້ລຸ່ມຫັ້ນກໍໄດ້ ໂອເຄ. ໄດ້ບໍ່? ແພ້. ໜຶ່ງ ໄວໆ ໜຶ່ງ ສອງ ສາມ. ເອີ ໂອເຄ. ມາ ໄປຂຶ້ນ. ໂອ້ ໄດ້ບໍ່ລະນະ? ໂຊກດີເດ້. ຈ້າ. ໄວໜ້າແດງເລີຍ ໄວ. ໂອ້ ມັນໜັກເລີຍວ່າຕິລະ. ເຮັດກ່ອນ ບໍ່ຕ້ອງຍົກບໍ່ເລີຍ. ໄປບໍ່? ນ້ອງໜ້າກໍຢາກໄປນຳ ກໍໄປ. ໄຂ່ ໝາກພິກແຫ້ງ ເກືອກໍມີ. ເກືອ ເອີ ຄົບເຊັດເລີຍ. ເອີ ຢາກໄປບໍ່? ລົງມາກ່ອນ ລົງມາກ່ອນ. ນ້ອງໄຫ້ນຳແຫຼະຫັ້ນ ລົງມາກ່ອນ. ບໍ່ໄດ້ໄປ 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 ບໍ່ໄດ້ໄປ. ເອີ ໄຫ້ເລີຍ. ໄປນຳບໍ່? ເອົາອັນນັ້ນດີເສຍຄ່ະ. ຜູ້ດຽວ. ໂອເຄ ໄປເດີນທາງມານີ້ໄປ ດຽວມັນຊິຄ່ຳ. ໂດຍ ຂອບໃຈ ຂອບໃຈຫຼາຍໆ ໄປ. ຂອບໃຈຄືກັນສຳລັບອາຫານ ເຮັດອາຫານຕ້ອນຮັບ. ບໍ່ໃຫ້ລູກ ບໍ່ໃຫ້ ໃຫ້ລະ ໃຫ້ລະ ຢາກໄປນຳລະ. ໄປກ່ອນເດີ ເຮົາເດີ ບໍ່ລີ. ໂອເຄ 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 ໄປ ໄປ ດຽວນຳໄປ. ເຈົ້າຊິໄປນຳລະວ່າບໍ່? ໂອເຄ ມາ ຂຶ້ນມາ. ຈະເກັບອັນນັ້ນໄປນີ້ ເບິ່ງນີ້ ໄປ. ເອົາ ຫຍັບເຂົ້າໃນ. ຂີ່ລົດບໍ່ໄດ້ດອກ ເຮົາສີ່ຄົນແຫຼະໄວ້ເວີຍ. ຫຍັບເຂົ້າ ຫຍັບເຂົ້າ ເອີ ຫຍັບເຂົ້າ. ໄປບໍ່ໄປ ລົດກໍຫົກ ເອີ ໂອເຄ. ໄດ້ບໍ່ຫຳ? ບໍ່ນັ່ງໃນບໍ່? ຈັບຈົບດີເດີ ອັນຕະລາຍເດ້. ໂທລະສັບເພິ່ນປະ. ໄປເດີນທາງພີ່ນ້ອງ ດຽວກະຈັ່ງວ່າກັນ. ແກ່ເຂົ້າໄປໃຫ້ພໍ່ນ້ອງໄຊນີ້ ພໍ່ນ້ອງໄຊເພິ່ນຫາ ແລ້ວກະບໍ່ລີມາແວະຫາທາງນ້ອງໆເພິ່ນນີ້ ວ່າຊັ້ນນະພີ່ນ້ອງເນາະ. ແລ້ວຈັ່ງວ່າກັນ ໄປ ບາຍບາຍ ຂອບໃຈຫຼາຍໆສຳລັບອາຫານ.